ະບາຍດີ ມື້ນີ້ອອກມາລ່າຄືເກົ່າ ຫາຢູ່ຫາກິນ ມາເບິ່ງຜັກຊຳຊາຍມື້ນີ້. ປີກາຍນີ້ບໍ່ເປັນຫຼາຍປານໃດ ແຕ່ວ່າປີນີ້ ໂອ້ ໂຄດຫຼາຍເລີຍ. ໝາກໄມ້ປີນີ້ຊິຍອມຮັບວ່າຫຼາຍ ຕົ້ນນີ້ເນາະ ຈົນດຳເລີຍ. ແຕ່ວ່າໄວ້ກິນທັງພື້ນບໍ່ຫຼາຍປານໃດ ຫຼືວ່າເຮົາສັງເກດບໍ່ຄັກບໍ ເພາະວ່າຝົນຕົກແດ່ ກໍເລີຍບໍ່ຮູ້ວ່າຊິສ່ຳໃດເນາະ. ຈຳເປັນມື້ນີ້ ຫຼາຍບໍ່ຫຼາຍກໍຊິໄດ້ນັ່ງກໍນີ້. ມັນຈະມີຢູ່ ໜຶ່ງ ສອງ ສາມ ສີ່ ຫ້າ ມີຫ້າຕົ້ນເນາະ ຕິດໆກັນເລີຍ. ຕົ້ນໃດກໍເປັນຫຼາຍ. ດຽວເຮົາຊິເຮັດຮ່າງເຮັດຫຍັງເບິ່ງ ຮອດດັກຮອດຄ່ຳເນາະ. ຄັນວ່າເດືອນຄັກນີ້ຊິຢາກນັ່ງໜູຢູ່ ແຕ່ວ່າເດືອນບໍ່ຄັກປານໃດກໍເລີຍບໍ່ນັ່ງ. ດຽວຊິເຂົ້າໄປເບິ່ງທາງກ້ອງກ່ອນ. ໝາກອັນນີ້ທຳມະດານົກກໍກິນ ນົກຈະລົກ ນົກສາລິກາກໍມາຢູ່ເນາະ ແຕ່ວ່າເຮົາມາຮອດຕອນນີ້ພັດມາຕອນແລງແດ່ ຈະບໍ່ເຫັນມັນ. ຫວັງວ່າຈະມີກະຮອກໃຫ້ເຮົາຍິງເນາະ. ມານຳກັນສາມຄົນມື້ນີ້ທີມງານນະ ອ້າຍກັບນ້ອງລະໄປກອງມັນຕົ້ນເນາະ ໄປກອງອ້ອຍ. ກອງອ້ອຍພັດມີສອງກອງ ເຮົາກໍເລີຍບໍ່ໄປ ໃຫ້ສອງຄົນເພິ່ນໄປເນາະ ມັນບໍ່ຄົບກັນ. ເຮົາກໍເລີຍມາກອງໝາກຊຳຊາຍນີ້. ດຽວຊິໄປເລາະເບິ່ງທາງກ້ອງວ່າມີຮອຍກິນບໍ່. ນີ້ເນາະ ໝາກຊຳຊາຍ ມັນຈະເປັນໝາກດຳໆຊີ້ ກະຮອກມັນຈະເກາະກິນທາງນອກນີ້ ສ່ວນແກ່ນທາງໃນນີ້ແມ່ນສ່ວນຫຼາຍໂຕໜູມາກິນ. ແຕ່ວ່າບໍ່ເຫັນມີຮອຍໜູປານໃດ ຮອຍກະຮອກກໍບໍ່ປານໃດຫວາ. ໂຕນີ້ໜ້າຈະເປັນຮອຍກະຮອກກິນ ຝົນຕົກໃສ່ແລ້ວມັນເປື່ອຍ. ແຕ່ເບິ່ງຮອຍກິນຄືບໍ່ຫຼາຍປານໃດ. ເອີຍ ຊິໄດ້ຍິງຢູ່ບໍ່ນໍ? ຈຳເປັນລະ ບໍ່ໄດ້ຍິງກະໄດ້ມາລະ ມານັ່ງເບິ່ງລະ. ດຽວໄປເຮັດຮ່າງເຮັດຫຍັງກ່ອນ ເຮັດຮ່າງເຮັດຟຸມຄັກໆກ່ອນ ມັນອ້າວແປນຢູ່ ຊິໄດ້ລີ້ຄັກໆໜ້ອຍໜຶ່ງ. ຮຽບຮ້ອຍເນາະ ຟຸມເຮົາ ເຮັດຟຸມເອົາຕຶບໜ້ອຍໜຶ່ງ ເພາະວ່າມັນຢູ່ປານແປນຢູ່ ມັນໄດ້ເຫັນດີ ເຮັດຕຶບມັນຈຶ່ງບໍ່ເຫັນເຮົາ. ຕອນນີ້ກໍ 2 ໂມງປາຍ ຄິດວ່າຄັນມັນມີກໍປະມານ 4 ໂມງ 5 ໂມງ 6 ໂມງພຸ້ນເນາະ ກໍຈະຊິມາກະຮອກນະ. ໂອເຄ ດຽວຈະຕິດສະໂຄບ ແລ້ວກະຊິສ່ອງໃຫ້ເບິ່ງ ໝາກທາງເທິງຄືວ່າດຳຄັກຢູ່ ແຕ່ວ່າບໍ່ມີໂຕອີ່ຫຍັງກິນ ພໍປະມານ. ນີ້ເນາະ ໝາກຊຳຊາຍ ຖືວ່າດຳໝົດລະ ຄືບໍ່ເຫັນໜ່ວຍອັນນັ້ນເລີຍ ບໍ່ເຫັນໜ່ວຍຂຽວຈັກໜ່ວຍ ແຕ່ວ່າໂຕໜູໂຕກະຮອກໄປທາງໃດໝົດ ຄືບໍ່ມີຮອຍກິນພໍປະມານ ເຫັນຮອຍກິນໜ້ອຍດຽວ. ແຖວນີ້ເຂົາເຈົ້າກໍເອົາມັນຕົ້ນມາອ້ອຍຫຼາຍ ແມ່ນມັນໝົດນຳມັນຕົ້ນແລ້ວບໍ່ເນາະ? ຈຳເປັນແລ້ວເນາະ ໄດ້ນັ່ງຈົນຄ່ຳເບິ່ງວ່າຈະມີໂຕຫຍັງໃຫ້ເຮົາຍິງບໍ່. ເປັນນົກຈີ່ແກ້ວເນາະ ບໍ່ມີຫຍັງຍິງເລີຍ ຊິຍິງໃຫ້ເບິ່ງ. ນົກອັນນີ້ກໍສ່ຳນົກອ້ອຍນີ້ເນາະ. ຮຽບຮ້ອຍເນາະ. ອນນີ້ກະ 5 ໂມງລະ ຍັງບໍ່ມີວີ່ແວວກະຮອກຊິເຂົ້າເລີຍ. ເມື່ອຄືນນີ້ເຮົາຍິງນົກຈິບສອງໂຕເນາະ ຕົກສອງໂຕ ແຕ່ວ່າໄປຊອກເຫັນແຕ່ໂຕດຽວນີ້ເນາະ. ຫວັງວ່າຈະໄດ້ຍິງຈັກໂຕສອງໂຕເນາະ. ຕິດຕາມໄປນຳກັນ. ໂອເຄ ຄ່ຳແລ້ວເນາະ. ໂອ້ ໂຄດບໍ່ອັນນັ້ນເລີຍ ໂຄດບໍ່ໝານເລີຍມື້ນີ້. ບໍ່ມີກະຮອກມາຈັກໂຕເລີຍ. ມາມືດມາຄ່ຳຈັ່ງໃດກະບໍ່ມາຈັກໂຕ. ໂອ້ ແມ່ນຫຍັງວະ? ຕົ້ນໝາກຊຳຊາຍຄັກປານນີ້ ໝາກກະຄວາມຫຼາຍ ແລ້ວບໍ່ມີຮອກຈັກໂຕ ຄຶດຍອມເລີຍ. ອໍ ເປັນນຳເຂົາເຈົ້າ ເອົາມັນຕົ້ນມາອ້ອຍຫຼາຍແຖວນີ້ນະ ກະເລີຍເຮັດໃຫ້ບໍ່ມີສັດມາກິນເລີຍ. ກະຮອກກະຊິແມ່ນໝົດລະສົງໄສນີ້ນະ. ທາງກ້ອງກະຍັງບໍ່ເຫັນຮອຍໜູກິນຈັກໜ້ອຍນະ. ທຳມະດາຕົ້ນນີ້ແຕ່ລະປີຄືວ່າຮອກອ້າວຫຼາຍຢູ່. ຊິໄດ້ຝາກຄວາມຫວັງໄວ້ນຳທີມງານເອົາໄວ້ເນາະ ທີມງານໄປກອງອ້ອຍ. ຖ້າວ່າກອງອ້ອຍຂອງທີມງານບໍ່ທັນໝົດກະຄືຊິໄດ້ຍິງຢູ່. ເຮົາກະໄດ້ແຕ່ນົກນ້ອຍໂຕດຽວໜຶ່ງ. ໂອ້ຍ ບໍ່ໝານຈັກໜ້ອຍ. ບໍ່ມີແນວຢູ່ແນວກິນແຫຼະແນວນີ້ນະ. ດຽວຊິຍ່າງໄປຖ້າທີມງານຢູ່ແຄມນ້ຳ. ຫວັງວ່າທີມງານຈະຍິງໄດ້ຈັກເລັກຈັກນ້ອຍເນາະ ໄດ້ຈັກໂຕໜຶ່ງພໍໄດ້ກິນຕອນແລງນີ້. ຕອນນີ້ກະມານັ່ງຖ້າທີມງານ ຖ້າທີມງານມາຮັບ. ທີມງານກະໄປໄກເຕີບ ເຂົາເຈົ້າອ້ອຍໄວ້ແຖວອື່ນແຖວໄກ. ຫວັງວ່າທີມງານຈະໄດ້ແນ່ເນາະ. ໂອ້ຍ ໝາກຊຳຊາຍໂຕນີ້ເປັນຈັ່ງໃດເນາະ? ຮູ້ຊິຫັ້ນ ເຮົາກັບໄປຕົ້ນໝາກຊຳຊາຍ ຕົ້ນຢູ່ສັນພູທີ່ເຮົາເຫັນ ເຫັນຮອຍກັດຫຼາຍຢູ່. ຄິດວ່າຊິມີກະຮອກໂຕໜຶ່ງສອງໂຕມາໃຫ້ຍິງນະ ແຫຼະ ບໍ່ມີເລີຍ. ບໍ່ມີກະຮອກວ່າຊິໃກ້ຂຶ້ນຕົ້ນໝາກ ບໍ່ມີເລີຍ. ສຽງແລ່ນສຽງຫຍັງກະບໍ່ມີເລີຍ. ຖືວ່າດັບສົມຄວນລະແຖວນີ້. ຮອຍໜູກະບໍ່ມີ ຫຼືວ່າມັນເປັນຈັ່ງໃດເນາະ? ມັນບໍ່ທັນຮູ້ບໍ? ແຕ່ວ່າມັນສຸກເຕັມໝົດລະ ສຸກດຳເຕັມເທິງຕົ້ນໝາກລະ. ທາງກ້ອງກະຫຼົ່ນຫຼາຍເຕີບ ແນວບໍ່ມີສັດໂຕສັດໃຫ້ເຮົາຍິງເສີຍ. ບໍ່ມາເລີຍເຮົາມື້ນີ້.